ທັກທາຍຄືເກົ່າຄືເດີມ ມາພົບມາພໍ້ກັນ ໄດ້ເວລ່ຳເວລາ ນັດພົບນັດໝາຍ ຢູ່ທີ່ຫ້ວຍຮ່ອງຄອງບຶງ ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ຢູ່ລຳຫ້ວຍລຳຮ່ອງ ພີ່ນ້ອງເອີຍ ມາຫາຢູ່ຫາກິນຕາມລຳຫ້ວຍລຳຮ່ອງ ຕາມທຳມະຊາດ ເວລ່ຳເວລາ ຫຼັງຈາກທີ່ຢູ່ບ້ານຢູ່ເຮືອນ ແລ້ວວຽກບ້ານການເຮືອນເນາະ ເຄິ່ງມື້ວ່າຊະ ກະໄດ້ອອກມາຫາປູຫາປາຄືເກົ່າ ໝານບໍ່ໝານກໍແລ້ວແຕ່ດວງຊະຕາວາສະໜາຫາຢູ່ຫາກິນເນາະ ຄຳໄດ້ອອກມາແລ້ວກໍບໍ່ໄດ້ຄ່ອຍຂາດແນວຢູ່ແນວກິນດອກ ພໍມີແນວຢູ່ແນວກິນຢູ່ ພີ່ນ້ອງເອີຍ ມາໄຄກວ່າບໍ່ມາ ໄດ້ໄຄກວ່າບໍ່ຫາ ວ່າຊັ້ນນະ ຕ້ອງໄດ້ເນາະ ແຕ່ອອກມາແລ້ວກໍບໍ່ຫຼາຍກໍໜ້ອຍ ບໍ່ໜ້ອຍກໍຫຼາຍນະ ທີ່ເກົ່າທີ່ເດີມພີ່ນ້ອງ ນັດພົບນັດໝາຍກັນຮອດເວລ່ຳເວລາ ຕອນນີ້ກໍເວລາບ່າຍ 2 ໂມງ ອອກມາພ້ອມເດັກນ້ອຍນັກຮຽນເພິ່ນໄປໂຮງຮຽນ ຊ່ວງເຊົ້າລຸງໃຫຍ່ກໍໄດ້ອອກໄປເຮັດວຽກ ເຮັດຂຸດລີຂຸດຫຍັງມ້ຽນຫັ້ນເນາະ ເຮັດເສົາລີເສົາຫຍັງມ້ຽນ ເຕຍກ້າເກຍມ້ຽນ ແລ້ວກໍຫາເງິນຫາຄຳໄວ້ໃຊ້ຈ່າຍຢູ່ນຳຄອບນຳຄົວ ໄວ້ຊື້ພິກປາແດກແປ້ງນົວເລັກໆນ້ອຍໆ ແລ້ວກະພໍຊ່ວງບ່າຍກໍອອກມາຫາຢູ່ຫາກິນຄົນດຽວຄືເກົ່າ ພີ່ນ້ອງເອີຍ ມື້ນີ້ສາຍດຽວເນາະ ເພາະວ່າໝູ່ພວກເພິ່ນກະມີທິດທາງຂອງໃຜຂອງມັນວ່າຊັ້ນຊະເນາະ ບ້າແຕ່ລຸງໃຫຍ່ຄົນດຽວແຫຼະ ບ້າປ່າ ບ້າຫ້ວຍ ບ້າຮ່ອງ ພີ່ນ້ອງເອີຍ ບ້າທຳມະຊາດ ໄດ້ອອກມາແລ້ວກໍສະບາຍອົກສະບາຍໃຈ ໄດ້ບໍ່ໄດ້ກໍວ່າກັນອີກເທື່ອໜຶ່ງເນາະ ເຮັດຈັ່ງໃດ ໃຈມັນມັກ ພີ່ນ້ອງເອີຍ ວ່າກັນບໍ່ໄດ້ເນາະ ຕ່າງຄົນກໍຕ່າງມັກ ມັກບໍ່ຄືກັນ ເອົ້າ ມາແລ້ວກໍຈົ່ມເລັກໆນ້ອຍໆ ແລ້ວກໍຍ່ອງເລີຍ ພີ່ນ້ອງເອີຍ ມື້ນີ້ກໍຊິຄືເກົ່າ ຊິໄດ້ຕີປາສູດເນາະ ເຫຍື່ອປາສູດ ປາສູດ ມານີ້ ປາຄໍ່ກໍຄືງຽບໄປດົນແຫຼະ ລຸງໃຫຍ່ບໍ່ຄ່ອຍຖະໜັດຕີປາຄໍ່ປານໃດ ພີ່ນ້ອງເອີຍ ເພາະວ່າວັງນີ້ນັ້ນ ປາຄໍ່ຮອດເວລ່ຳເວລາ ມັນກະຄືຊິມາຍາມໃດກໍຄືບໍ່ຄ່ອຍໄດ້ຫັ້ນນະ ປາສູດກໍຄືວ່າຢາກພໍໄດ້ປີ້ງໄດ້ປົ່ນຢູ່ເນາະ ໂອເຄພີ່ນ້ອງ